ຊົມ ແລະ ໝູ່ເພື່ອນທຸກໆຄົນ. ມາພົບກັບພວກເຮົາທັງສອງກັບລາຍການ ເຮືອນຂອງຂ້ອຍ. ອາທິດນີ້ກໍຈະເປັນຕອນທີ 12 ພາກທີ 3 ແລ້ວ, ກໍຍັງໃຫ້ຄວາມມ່ວນຊື່ນ ແລະ ໃຫ້ຄວາມຮູ້ກັນອີກເຊັ່ນເຄີຍ. ແມ່ນແລ້ວ, ໃນ 12 ຕອນແມ່ນມີຄວາມຮູ້ບອກສອນເຮົານຳ. ເລື່ອງກາຕູນຂອງເຮົາໃນມື້ນີ້ກໍເຮັດໃຫ້ເຮົາໄດ້ຮູ້ວ່າການຫຼິ້ນແບບໃດອັນຕະລາຍ. ທຸກຄົນໄດ້ເບິ່ງແລ້ວກໍຢ່າລືມບອກນ້ອງໆໝູ່ເພື່ອນກັນແດ່ເດີ້. ນອກຈາກກາຕູນແລ້ວກໍຍັງມີນິທານແມວນ້ອຍຂີ້ດື້. ທຸກຄົນຢາກຮູ້ແລ້ວບໍ່ວ່າເປັນຫຍັງຄືວ່າແມວນ້ອຍຂີ້ດື້? ນ້ອງໂບມາພານ້ອງໆໝູ່ເພື່ອນໄປເບິ່ງກາຕູນກ່ອນດີກວ່າ. ໂດຍໄປເບິ່ງກາຕູນກັນກັບກາຕູນຕອນ ຫຼິ້ນແບບນີ້ອັນຕະລາຍ. ໄປຮັບຊົມ ແລະ ຮັບຟັງກັນເລີຍ. ຫຼັງຈາກເລີກຮຽນຕອນແລງ, ຄຳຮູ້, ຄຳຫຼ້າ ແລະ ໝູ່ເພື່ອນ ໄດ້ອອກມາຫຼິ້ນຢູ່ໃນເດີ່ນໂຮງຮຽນ ເພື່ອລໍຖ້າພໍ່ແມ່ມາຮັບກັບບ້ານ. ຄຳຮູ້ໄດ້ເອີ້ນໃສ່ຄຳຫຼ້າ. ຄຳຫຼ້າ, ຄຳຫຼ້າ! ຍັງບໍ່ເຫັນພໍ່ມາຮັບເຮົາເທື່ອ. ພວກເຮົາພາກັນໄປຫຼິ້ນເຄື່ອງຫຼິ້ນຢູ່ເດີ່ນໂຮງຮຽນຖ້າເນາະ. ໄປໆ ນ້າຢາກຫຼິ້ນ ແຕ່ສວຍພຸ້ນນາ. ຖ້າອ້າຍແດ່ ຄຳຫຼ້າ, ຖ້າອ້າຍແດ່, ຢ່າແລ່ນໄວຫຼາຍ, ຈັກໜ້ອຍນ້ອງຈະລົ້ມເດ້. ໂອ້ ອ້າຍຄຳຮູ້, ຕະຫຼູດກັບອົນຊາໃໝ່ໆ ຄືຈະຫຼິ້ນຄັກເນາະ. ແມ່ນໆ ເຄື່ອງຫຼິ້ນໃໝ່ມີແຕ່ສີງາມໆ ເປັນຕາຫຼິ້ນແທ້ໆ. ໄປໆ ໄປຫຼິ້ນເຄື່ອງຫຼິ້ນກັນເຖາະ, ອ້າຍຈະໄປຂີ່ອົນຊາເດີ້. ນ້ອງຈະໄປຂີ່ຕະຫຼູດເດີ້ ອ້າຍຄຳຮູ້. ຄຳຮູ້ຂີ່ອົນຊາ, ຄຳຫຼ້າຂີ່ຕະຫຼູດ. ບໍ່ພໍຄາວ, ຄຳຮູ້ກໍຢຸດກວາຍອົນຊາ ແລ້ວກໍນັ່ງພັກ ເພາະວິນຫົວຍ້ອນກວາຍແຮງເກີນໄປ. ໃນຂະນະທີ່ລາວນັ່ງພັກຢູ່ນັ້ນ, ກໍໄດ້ຍິນສຽງນົກແກ້ວຮ້ອງ ຄຳຮູ້ກໍແນມໄປເບິ່ງ ເຫັນນົກແກ້ວໂຕງາມ, ເລີຍຫັນໜ້າໄປເຫັນຄຳຫຼ້າ ຈ່າງແຂນກວ້າງໆ ແລະ ຈ່າງຂາໜ້ອຍໜຶ່ງ, ກຳລັງຈະຕະຫຼູດລົງ. ຄຳຫຼ້າ, ຄຳຫຼ້າ, ນ້ອງຢ່າຫຼິ້ນຕະຫຼູດເອົາຂາຈ່າງອອກຈັ່ງຊັ້ນແມ, ຈັກໜ້ອຍຂາຫັກເດ້. ເອົ້າ, ນ້ອງກໍຍັງເຫັນອ້າຍຈ່າງຂາຕະຫຼອດ, ນ້ອງຄືບໍ່ເຫັນອ້າຍຂາຫັກ? ເອີ, ຂາອ້າຍບໍ່ຫັກ, ແຕ່ຂາອ້າຍກໍເຈັບຕອນນັ້ນເດ້, ນ້ອງບໍ່ຈື່ຫວາ? ໂອ້, ນ້ອງກໍຢ້ານເຈັບຄືກັນ, ນ້ອງຈະບໍ່ເຮັດແບບນີ້ອີກ. ເອົ້າ, ອ້າຍຄຳຮູ້, ອ້າຍຄືເຊົາຂີ່ອົນຊາລະ? ໂອ້ຍ, ອ້າຍວິນຫົວ, ອ້າຍກວາຍແຮງໂພດ, ມັນໝູນ. ອ້າຍວິນຫົວ ເພາະອ້າຍກວາຍອົນຊາແຮງຫວາ? ແມ່ນແລ້ວ, ໃຄແຕ່ອ້າຍບໍ່ກວາຍແຮງກ່ອນນີ້. ຊັ້ນແຮ່ງຊິວິນຫົວກ່ອນນີ້ແທ້ໆ. ແຕ່ນີ້ຕໍ່ໄປ ອ້າຍຈະບໍ່ຫຼິ້ນແບບນີ້ອີກ. ຄຳຫຼ້າກໍຄືກັນເດີ້, ຢ່າຫຼິ້ນແບບນີ້ອີກ. ໂດຍ, ນ້ອງຈະບໍ່ເຮັດແບບນີ້ອີກແລ້ວ. ຄຳຫຼ້າ, ມາຂີ່ອົນຊານີ້, ອ້າຍຈະເປັນຄົນກວາຍໃຫ້ນ້ອງເອງ. ກວາຍນ້ອງຄ່ອຍໆເດີ້ ອ້າຍຄຳຮູ້. ໂດຍໆ. ຫຼັງຈາກນັ້ນ, ຄຳຮູ້ ແລະ ຄຳຫຼ້າກໍພາກັນຫຼິ້ນເຄື່ອງຫຼິ້ນຢ່າງຖືກວິທີ ດ້ວຍຄວາມມ່ວນຊື່ນ ແລະ ປອດໄພ. ບໍ່ພໍຄາວ, ພໍ່ກໍມາຮອດໂຮງຮຽນ. ສອງອ້າຍນ້ອງຈຶ່ງພາກັນໄປລ້າງຕີນ, ລ້າງມື ແລ້ວກໍຄອບຄູ່ກັບບ້ານ. ທຸກຄົນຢ່າຫຼິ້ນຕະຫຼູດຄືຄຳຫຼ້າເດີ້, ມັນອັນຕະລາຍແທ້ໃດ໋. ແມ່ນ, ຈ່າງຂາອອກແລ້ວຕະຫຼູດລົງມາ, ຂາກໍຈະບາດ ແລະ ຂາກໍຈະຫັກໄດ້ໃດ໋. ໃຄແຕ່ອ້າຍຄຳຮູ້ເຫັນຄຳຫຼ້າ ກໍເລີຍຮ້ອງເຕືອນໃສ່. ບໍ່ຊັ້ນຄຳຫຼ້າຂາຫັກແທ້, ນ້ອງໆໝູ່ເພື່ອນບໍ່ຕ້ອງເຮັດເດີ້. ໂດຍ, ນ້ອງໂບ, ຕອນນີ້ຮອດເວລາຂອງນິທານແສນມ່ວນແລ້ວໃດ໋. ໂດຍ, ເຮົາເວົ້າຊື່ນິທານໄວ້ຕັ້ງແຕ່ດົນແລ້ວ, ນ້ອງໆໝູ່ເພື່ອນກໍຄົງຊິຢາກຟັງແລ້ວແມ່ນບໍ່? ໄປໆໆ ຊັ້ນນະ, ພານ້ອງໆໝູ່ເພື່ອນໄປຟັງນິທານກັນ ກັບນິທານ ແມວນ້ອຍຂີ້ດື້. ໄປຮັບຊົມແລະຟັງກັນເລີຍ. ນິທານເລື່ອງ ແມວນ້ອຍຂີ້ດື້. ໃນຕອນເຊົ້າມື້ໜຶ່ງ, ແມ່ແມວຈະໄປຕະຫຼາດເພື່ອຊື້ອາຫານ, ຈຶ່ງໄດ້ບອກລູກທັງສາມວ່າ, ອ້າຍແມວຄຳ, ແມວຂາວ ແລະ ແມວດ່າງເອີຍ, ໃຫ້ພວກລູກຫຼິ້ນຢູ່ເຮືອນ, ຢ່າໄປຫຼິ້ນໃກ້ໜອງນ້ຳເດີ້. ອ້າຍແມວຄຳ, ລູກເປັນອ້າຍກົກ, ລູກເບິ່ງນ້ອງໆແດ່ເດີ້ລູກ. ໂດຍແມ່, ລູກຈະເບິ່ງນ້ອງທັງສອງເອງ, ແມ່ບໍ່ຕ້ອງເປັນຫ່ວງເດີ້. ຫຼັງຈາກທີ່ແມ່ແມວໄດ້ຍ່າງໄປຕະຫຼາດ, ລູກແມວນ້ອຍທັງສາມໂຕກໍໄດ້ຫຼິ້ນໂຍນບານນຳກັນຢູ່ໜ້າບ້ານຢ່າງມ່ວນຊື່ນ. ໃນຂະນະທີ່ກຳລັງຫຼິ້ນຢູ່ນັ້ນ, ແມວຂາວຮູ້ສຶກຫິວນ້ຳ, ຈຶ່ງໄດ້ບອກອ້າຍວ່າ ອ້າຍແມວຄຳເອີຍ, ນ້ອງຢາກດື່ມນ້ຳ, ເອົານ້ຳມາໃຫ້ນ້ອງດື່ມແດ່. ເມື່ອເຫັນນ້ອງຢາກດື່ມນ້ຳ, ແມວຄຳຜູ້ເປັນອ້າຍຈຶ່ງຟ້າວຍ່າງໄປເອົານ້ຳຢູ່ໃນເຮືອນມາໃຫ້ນ້ອງແມວຂາວດື່ມ. ໃນຂະນະທີ່ອ້າຍແມວຄຳຍ່າງໄປເອົານ້ຳນັ້ນ, ແມວຂາວ ແລະ ແມວດ່າງຜູ້ເປັນນ້ອງໄດ້ຍິນສຽງມາຈາກຫຼັງເຮືອນ. ທັງສອງຈຶ່ງພາກັນແລ່ນອອກໄປເບິ່ງຈົນລືມຄວາມຫິວນ້ຳ. ຕອນທີ່ແລ່ນໄປນັ້ນ, ບັງເອີນແມວດ່າງໄດ້ຫຼຽວເຫັນໜອງນ້ຳໃສໆ, ມີປານ້ອຍລອຍຫຼິ້ນໃນໜອງຢູ່ຂ້າງເຮືອນ, ຈຶ່ງມີຄວາມສົນໃຈຢາກໄປເບິ່ງໃກ້ໆ. ດ້ວຍຄວາມຂີ້ດື້, ແມວດ່າງຈຶ່ງຍ່າງໄປໃກ້ໜອງນ້ຳ ແລ້ວເຫັນເງົາຂອງຕົນເອງຢູ່ໃນນ້ຳນັ້ນ, ຈຶ່ງມີຄວາມຄິດຢາກຫຼິ້ນກັບເງົາຕົວເອງ. ແມວດ່າງກົ້ມລົງຍິ້ມໃສ່ເງົາຢູ່ໃນນ້ຳ, ແລ້ວກໍເຫັນພາບສະທ້ອນເງົາຢູ່ໃນນ້ຳຍິ້ມໃສ່ລາວຄືນ. ລາວຈຶ່ງຍື່ນມືໄປ ຫວັງຈະຈັບເງົາຕົວເອງໃນນ້ຳ, ເຊິ່ງໃນຂະນະທີ່ຍື່ນມືໄປນັ້ນ, ລາວກໍໄດ້ພະລາດລົງໄປໃນໜອງນ້ຳ. ແມວດ່າງຈຶ່ງໄດ້ຮ້ອງຂໍຄວາມຊ່ວຍເຫຼືອຈາກອ້າຍແມວຂາວ. ຊ່ວຍນ້ອງແດ່, ໄວໆ, ນ້ອງຊິຈົມແລ້ວ. ດ້ວຍຄວາມຕົກໃຈ ແລະ ເປັນຫ່ວງນ້ອງ, ແມວຂາວຈຶ່ງຟ້າວແລ່ນ ພ້ອມທັງເອີ້ນແມວຄຳໃຫ້ມາຊ່ວຍນ້ອງ. ຊ່ວຍແດ່, ຊ່ວຍແດ່, ນ້ອງແມວດ່າງຕົກນ້ຳ. ເມື່ອອ້າຍແມວຄຳໄດ້ຍິນຈຶ່ງຟ້າວແລ່ນອອກໄປເພື່ອຊ່ວຍນ້ອງ. ໃນຂະນະນັ້ນ, ແມ່ກໍຮອດເຮືອນພໍດີ ແລະ ໄດ້ແລ່ນອອກໄປພ້ອມກັນ, ພ້ອມທັງເວົ້າກັບແມ່ວ່າ ແມ່, ແລ່ນໄວໆ, ນ້ອງແມວດ່າງຕົກນ້ຳ. ອ້າຍແມວຄຳ ແລະ ແມ່ຟ້າວແລ່ນໄປຊ່ວຍເອົາແມວດ່າງຂຶ້ນຈາກນ້ຳຢ່າງໄວວາ. ຫຼັງຈາກຊ່ວຍຂຶ້ນຈາກນ້ຳໄດ້, ແມ່ແມວກໍອຸ້ມແມວດ່າງຂຶ້ນເຮືອນ, ພ້ອມທັງເອົາຜ້າແພມາຕຸ້ມ ແລະ ເຊັດໃຫ້ແມວດ່າງຈົນແຫ້ງ. ຫຼັງຈາກນັ້ນ, ແມ່ແມວຈຶ່ງໄດ້ເວົ້າກັບລູກທັງສາມວ່າ ເທື່ອໜ້າລູກຢ່າໄປຫຼິ້ນໃກ້ໜອງນ້ຳອີກເດີ. ລູກຍັງເປັນເດັກນ້ອຍ, ມັນອັນຕະລາຍ. ມື້ໜ້າຖ້າແມ່ມາບໍ່ທັນ, ລູກແມວດ່າງອາດຈະຈົມນ້ຳໄດ້, ຮູ້ບໍ່? ໂດຍແມ່. ຕໍ່ໄປລູກຈະບໍ່ເຮັດແບບນີ້ອີກແລ້ວ. ຫຼັງຈາກນັ້ນ, ແມວຄຳໄດ້ຂໍໂທດແມ່ ຍ້ອນຕົນເອງເບິ່ງແຍງນ້ອງບໍ່ດີ, ພ້ອມເວົ້າວ່າ ຕໍ່ໄປນີ້ລູກຈະເບິ່ງນ້ອງໃຫ້ດີກວ່ານີ້ເດີແມ່. ດີແລ້ວລູກເອີຍ, ໃຫ້ລູກຈື່ໄວ້ເດີ, ເທື່ອໜ້າຢ່າໄປຫຼິ້ນບ່ອນອັນຕະລາຍແບບນີ້ອີກ. ຫຼັງຈາກເວົ້າຈົບແລ້ວ, ລູກໆທັງສາມໂຕກໍພາກັນກອດແມ່ແມວດ້ວຍຄວາມຮັກ ແລະ ອົບອຸ່ນ. ໂບ, ກາຕູນຂອງເຮົາໃນມື້ນີ້ໄດ້ເວົ້າເຖິງການຫຼິ້ນແບບໃດອັນຕະລາຍ, ມານິທານກໍເວົ້າເຖິງຄວາມຂີ້ດື້ ແລະ ເຮັດໃຫ້ຕົວເອງອັນຕະລາຍ. ແມ່ນແລ້ວອ້າຍບຸນມີ, ເຮົາທຸກຄົນບໍ່ຄວນໄປຢູ່ໃກ້ໜອງນ້ຳ ຫຼື ສະລອຍນ້ຳ ຄັນບໍ່ມີຜູ້ໃຫຍ່ຢູ່ນຳ, ແລະ ເຮົາທຸກຄົນກໍບໍ່ຄວນໄປຫຼິ້ນເງົາຕົວເອງໃນນ້ຳນຳ. ດຽວກໍເປັນຄືແມວດ່າງ, ຫຼິ້ນເງົາຕົວເອງໃກ້ໆນ້ຳ ແລະ ເຮັດໃຫ້ຕົວເອງຕົກໜອງນ້ຳ. ແມ່ນ, ໄຄແຕ່ແມ່ ແລະ ອ້າຍໄປຊ່ວຍແມວດ່າງທັນ ກໍເລີຍປອດໄພ. ຕອນນີ້ເຮົາໄດ້ເບິ່ງກາຕູນ ແລະ ກໍຟັງນິທານມາແລ້ວ, ເຮົາພານ້ອງໆໝູ່ເພື່ອນໄປຟັງເພງຜ່ອນຄາຍກັນກ່ອນດີກວ່າ. ໂດຍເນື້ອໃນເພງຂອງເຮົາໃນມື້ນີ້ກໍມີສາລະຄວາມຮູ້ນຳອີກໃດ໋. ແມ່ນແລ້ວ, ໄດ້ຄວາມມ່ວນແລ້ວຍັງໄດ້ຄວາມຮູ້ນຳອີກ. ໂດຍ ໄປສະໜາໄປຟັງເພງກັນກັບເພງ ຫຼິ້ນຢ່າງປອດໄພ. ໄປຮັບຊົມ ແລະ ຮັບຟັງກັນເລີຍ. ຟັງໃຫ້ດີ, ຟັງໃຫ້ດີໆ, ເຄື່ອງຫຼິ້ນນີ້ກໍມີຫຼາຍຢ່າງ, ມີມ້າໝູນ, ຕະຫຼູດ, ດຽງດ່າງ, ຫຼານມັກທຸກຢ່າງ, ຫຼານພາກັນຂີ່ຫຼິ້ນ. ໂອນຊາກໍເດັ່ນ ແກ່ງກ້ອຍໄປມາ, ມາເຮົາມາຫຼິ້ນເຄື່ອງຫຼິ້ນນຳກັນ, ພວກຫຼານສຸກສັນຫຼິ້ນຢ່າງປອດໄພ, ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ, ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ. ກ້ອຍໄປມາ. ມາ ເຮົາມາຫຼິ້ນເຄື່ອງຫຼິ້ນນຳກັນ. ພວກຫຼານສຸກສັນຫຼິ້ນຢ່າງປອດໄພ. ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ. ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ. ຟັງໃຫ້ດີ ຟັງໃຫ້ດີໆ ເຄື່ອງຫຼິ້ນນີ້ກໍມີຫຼາຍຢ່າງ ມີມ້າໝູນ ຕະຫຼູດ ເດືອງດາງ ຫຼານມັກທຸກຢ່າງ ຫຼານພາກັນຂີ່ຫຼິ້ນ. ໂອນຊາກໍເດັ່ນ ແກ່ງກ້ອຍໄປມາ. ມາ ເຮົາມາຫຼິ້ນເຄື່ອງຫຼິ້ນນຳກັນ. ພວກຫຼານສຸກສັນຫຼິ້ນຢ່າງປອດໄພ. ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ. ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ. ຟັງໃຫ້ດີ ຟັງໃຫ້ດີໆ ເຄື່ອງຫຼິ້ນນີ້ກໍມີຫຼາຍຢ່າງ ມີມ້າໝູນ ຕະຫຼູດ ເດືອງດາງ ຫຼານມັກທຸກຢ່າງ ຫຼານພາກັນຂີ່ຫຼິ້ນ. ໂອນຊາກໍເດັ່ນ ແກ່ງກ້ອຍໄປມາ. ມາ ເຮົາມາຫຼິ້ນເຄື່ອງຫຼິ້ນນຳກັນ. ພວກຫຼານສຸກສັນຫຼິ້ນຢ່າງປອດໄພ. ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ. ພວກຫຼານສຸກໃຈໄດ້ຫຼິ້ນຮ່ວມກັນ. ມ່ວນບໍ່ທຸກຄົນ? ໂບວ່າຕ້ອງຖືກໃຈທຸກຄົນແນ່ນອນ ເພາະເພງມ່ວນ. ແມ່ນແລ້ວ ມ່ວນ ແລະ ລາຍການຂອງພວກເຮົາພາກທີ 3 ນີ້ໄດ້ອອກອາກາດຄົບ 12 ຕອນແລ້ວ. ໂດຍໂບເຊື່ອວ່ານ້ອງໆໝູ່ເພື່ອນຕ້ອງມັກທຸກຕອນແນ່ນອນ ເພາະທຸກຕອນໃຫ້ຄວາມຮູ້ ແລະ ໃຫ້ຄວາມມ່ວນຊື່ນນຳ. ໂດຍຕອນນີ້ເວລາຂອງລາຍການກໍໄດ້ໝົດລົງແລ້ວ, ບໍ່ຢາກຈາກກໍຕ້ອງຈາກ, ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ພວກເຮົາທັງສອງພ້ອມດ້ວຍທີມງານຂໍຕົວລາໄປກ່ອນ. ສະບາຍດີ, ບາຍບາຍ. ເຮືອນຂອງຂ້ອຍກໍຄື